ທັກທາຍສະບາຍດີທຸກຄົນ ພົບພໍ້ກັນກັບຊ່ອງແມ່ຄອມຄືເກົ່າເນາະ ທາງຊ່ອງຄອມມິລູກຊາວນາ. ຫາກະມາແຕ່ຮັບສາວນາງເນາະທຸກຄົນ. ມາແລ້ວກະລູກກະມາເທນົມໃສ່ຈອກ ກະມາເຮັດຂວ້ຳ ກະມາລ້າງກັນສະໜັ່ນແຖວນີ້. ເຮືອນຊານລານແປະ ໝາກສາລີ ສາລີຍ່າ ຍ່າຕາຄອມ ເພິ່ນອັນຫັກໃຫ້ຫຼານ ພັດແຕ່ອັນນັ້ນບໍ່ໄດ້ຄ່ອຍເມືອຢາມເພິ່ນ. ໂອ້ ບ່ອນກິນບ່ອນຢູ່ບ່ອນນອນຄືເກົ່າ ພີ່ນ້ອງເອີຍ ຮົກເຄືອເຄືອສົນ ແນວນີ້ແຫຼະ ເຮືອນແມ່ຄອມກະ. ບັກໝານມັນໄປຫຼິ້ນຢູ່ໃສ? ໃນໃສໝານໄປໃສແຫຼະ? ເອົາ ເອີ້ນຍາລູກຍາຫຼານກິນເຂົ້ານະແມ່. ມາ ມາກິນເຂົ້ານຳນ້ອງນີ້ ໄວ້ຕາຄອມນີ້ມາແມ່. ມະເຂືອຊື້ ມາລູກ. ເຂືອຍ່າປູກ. ອັນນີ້ແຫຼະໃນເຮືອນກັນນະ ດົກໆ ໄດ໋. ກັນເກັບປູກເກັບ ຍ່າຕາຄອມ. ມາ ມານັ່ງກິນເຂົ້າ ມາເດີ ຍາລູກຍາຫຼານກິນເຂົ້າຕາເວັນ ແລ້ວວັນນີ້ມາພ້ອມໜ້າພຽງຕາ ຫຼານມາແຕ່ ມາແຕ່ເມືອງນອງ. ຜູ້ມາແຕ່ເມືອງນອງກັບແມ່ມັນມາຢາມ ຫຼາຍປີນະ ຫາກະມາເດ້ນີ້. ມາເດີ ຍາລູກຍາຫຼານກິນເຂົ້າຮ່ວມແມ່ເດີ. ເອົາປີ້ງໄກ່ບໍ່? ປີ້ງໄກ່ບໍ່? ໂອ້ຍ ຈົກນຳພໍ່ມຶງຄົນກິນເຂົ້າໄດ້. ປີ້ງໄກ່ ມາ ປີ້ງໄກ່ ກິນເຂົ້າກັບປີ້ງໄກ່ ສາວນາງຊື້ມາແຕ່ຫຼັກ 35. ກິນຕາເວັນ ຕາເວັນ. ເພິ່ນຊື້ມາສອງໂຕ ແຕ່ວ່າເປັນປີ້ງໄກ່ແບບເຂົາເຈົ້າປີ້ງສຳລາຊື່ໆນະ ບໍ່ສຸກ. ຊິແມ່ນພ້າວຂາຍໄດ້ຂາຍດີແຮງ ບໍ່ຈັກນະຕວນ ຄົນຫຼາຍ. ເຮລໂລຕາຄອມ ເຮລໂລ ເຮລໂລ ເຮລໂລ. ຕິບເຂົ້າ ສະບາຍດີ. ໃຫ້ເພິ່ນມາໝູນດູດທາງຫຼັງຢູ່ແລ້ວ. ມັນກໍນັ່ງຍອງໆ. ໂອ້ຍ ສະບາຍດີປ້າລຸງ. ເຮລໂລ. ອັນຍັງມາເຊັດນີ້ຢູ່ໃນໃສນະ? ເອີ ເຊັດໂລດນັ້ນແຫຼະ ເສື້ອໂຕນັ້ນແຫຼະ ເປັນແພເຊັດນະ. ເຮັດຫຍັງນີ້ນະ? ເຊັດ ຢາກເຊັດມືອີກ. ໂອ້ຍ ມືບັກຫຼາບໍ່ໄດ້ເປື້ອນ ມືຫ້ຳບໍ່ໄດ້ເປື້ອນ. ໃສ່ລະ ສາວນາງຄລິບໃໝ່ ສະບາຍດີແລ້ວ ລືມ. ໂອ້ຍ ວົນໃນນຳລູກ ສະບາຍດີ. ວົນນຳລູກ ລູກບໍ່ທັນໄດ້ກິນເຂົ້າເບິດມື້ ມື້ນີ້ນະ. ຂີ່ລົດມາ ອຸ້ຍ ດຽວນີ້ກໍ 5 ໂມງແລງແລ້ວ. ເອີ. ບັກຫຳນົກເປັນບໍ່? ນົກເບິ່ງດູ ນົກເປັນສາວເນາະ. ເປັນ ພີ້ ພີ້ ຢູ່ພີ້ ຢູ່ພີ້ ມາພີ້. ສະບາຍດີພີ່ນ້ອງ. ໂອ້ຍ ອາມານ ອັນລູກສາວນາງຜູ້ທີ່ອັນແມ່ຄອມເອົາມາແຕ່ໂຮງໝໍມື້ນັ້ນແຫຼະ ແມ່ເພິ່ນຜ່າຄອດ. ແມ່ຄອມ ອັນແມ່ເພິ່ນບໍ່ທັນແຂງແຮງ ແມ່ເພິ່ນບໍ່ທັນແຂງແຮງ ພໍ່ຄອມກັບແມ່ຄອມເອົາມາຢູ່ເຮືອນຖ້າ. ພັດແຕ່ເມືອ ຕັ້ງແຕ່ອອກກຳໄປ ຫາກະມາຢາມແມ່ເຖົ້າສອງເທື່ອດຽວນີ້. ສອງເທື່ອກະບ່າປີມາ 2 ປີມາເທື່ອໜຶ່ງເນາະ. ດຽວນີ້ອາມານລາວຫາກະໄດ້ 4 ປີ. ຕາຄອມກະກິນເຂົ້າຕາປັກເບິ່ງກາຕູນພຸ້ນ. ຄິ້ວຄືຫຍຸ້ງແທ້ ບັກເຮົາຄິ້ວ ຢ່າຄືຫຍັງກະເຖົ້າ ຢ່າຄືອີຫຍັງເກາະຄິ້ວນະ ຄິ້ວມັນຂົນມັນລາມລົງມານະ. ຫຳ ຫຳ ມາເບິ່ງດູຄິ້ວນະ ຄືຄັກແທ້ຫຳ ເຂົາຄືເທ່ແທ້ຄິ້ວນະ ພຸ້ນນະ. ຂຶ້ນມາ ເຈົ້າວ່າມີແນວກິນນະ? ບໍ່ມີ ບໍ່ເຮີ້ຍ ຢູ່ນອກນະ. ກິນນະແມ່ ແມ່ຈະໃຫ້ມັນກິນນະແມ່. ກິນຢູ່ແຫຼະ. ເດ້ ໄຂ່ໜຶ່ງນະ ຄັນບໍ່ຢາກອັນນັ້ນກະໄດ້ ຖືກແຂ້ວອ່ອນນະ. ວາງແຜນກັນໄວ້ວ່າສາວນາງມາແລ້ວ ຊິອັນໃຫ້ເພິ່ນພາເຖົ້າແມ່ໄປຖອນແຂ້ວ ກັບອັນເອື້ອຍໄພ້ເນາະ ກັບແມ່ນາງໜຶ່ງ ໃຫ້ເພິ່ນພາອັນຍາຍໄປຖອນແຂ້ວ. ຫາກະອອກແຕ່ໄມ້ຫີບໃຫ້ເນາະ. ໂອ້ຍ ອາມານກິນເຂົ້ານຳແມ່ເຖົ້າໃນຮອບ 2 ປີ ແຊບບໍ່ຫຳ? ແຊບບໍ່? ແຊບ ແຊບ ລະຄົນຢາກກິນເຂົ້າເນາະ ເບິດມື້ບໍ່ໄດ້ກິນເຂົ້າ. ເອີ ຄືເກັ່ງແທ້ ກິນແຕ່ນ້ຳບໍ່? ບັກຫຳເປັນຫຍັງບໍ່ກິນເຂົ້າມານຳທາງນະຫຳ? ເປັນຫຍັງ? ອ້າວ ຢ້ານຮາກບໍ່? ຢ້ານຮາກໃສ່ລົດ. ເອີ ບັກຫຳເຂົ້າໂຮງຮຽນ ປໍໃດແລ້ວ? ປໍ 1 ດຶງດາກ. ອະນຸບານໜຶ່ງ. ເອົາ ຍັງອະນຸບານຢູ່ເນາະ. 4 ປີເຮີ້ຍ. ເກນ ຕາມເກນອາຍຸ 5 ປີ ວ່າຈະ 6 ປີ ປໍ 1 ເນາະ. 6 ປີ ປໍ 1. ອີຕາລວຍໄປໃສລະລວຍ? ຈັກ ມາແລ້ວກະເອົານົມອາມານມາກິນເບິດສອງປ່ອງຊ້ອນເລີຍ ຮອດຫິວແຮງ ຕາລວຍກະໄປຖ້າລັດອາປ້າຈົນວ່າເຄິ່ງມື້ ນັ່ງຖ້ານອນຖ້າຢູ່ໃນດົງຫະ ໄລ່ຫຍອກກັນປານງົວປານຄວາຍ ທຶດໆ ມີແຕ່ຜູ້ຊາຍສີ່ຄົນ ເຮີ້ຍ. ຕົວມັນນະກົ້ນແລ້ວ ແລ້ວແຫຼະ ຍັງ ຍັງ ຍັງບໍ່ ມັນບໍ່ເປັນລາຄາແລ້ວ ບໍ່ກົ້ນເລີຍບໍ? ກົ້ນຢູ່ຕົ້ນປີ ຕອນນັ້ນຍັງເກາະໂລ 1,500. ເອີ ແຕ່ຫົວປີ ແມ່ນ ໄດ້ຂາຍເທົ່າໃດ ໄດ້ 2 ລ້ານປາຍ ແລ້ວກະລາຄາລົງໆຕະຫຼອດ ແລ້ວກະຢຸດ. ເອີ 2 ລ້ານປາຍກະ ແຕ່ເຖິງນັ້ນແຫຼະ ມັນຢູ່ໄມ່ຍາກຫັ້ນນະ 2 ລ້ານປາຍກະໄດ້ເງິນສາມສີ່ພັນ ມາແລ້ວ ແມ່ຈ່າຍຄ່ານ້ຳຄ່າໄຟ ປ້າໂຕ ຖືວ່າຄອບຄົວເຮົານີ້ກໍບໍ່ໄດ້ກິນເຂົ້າອອກກ້ອງນະ ນີ້ກໍເປັນຫຼາຍປີແລ້ວໄດ໋ພີ່ນ້ອງເອີຍ ບໍ່ໄດ້ຄົບໜ້າຄົບຕາກັນແນວນີ້ນະ ແລ້ວກໍຢູ່ໃນເຮືອນໃນຊານກໍບໍ່ໄດ້ອອກຄລິບ ອັນກິນເຂົ້າຮ່ວມກັນນີ້ກໍ ໂອ້ຍ ບໍ່ແມ່ນ 2 ປີແລ້ວບໍ່ວະ ເນາະເຖົ້າ? ວ່າມື້ນີ້ກໍແປກຢູ່ ດົນແຮງ ນີ້ກໍແປກຢູ່ ແປກຈັ່ງໃດ? ຢູ່ໃນຄວາມສະຫງົບ ເອີ ລູກກະເນາະ ລູກກະສະຫງົບສະຫງຽບນະ ຜູ້ນ້ອຍນະ ເຖົ້າລ້ວນນັ້ນ ໂອ້ຍ ນອນບໍ່? ເອີ ນັ້ນ ນະ ເອີ ໂອ້ຍ ເລາະ ເລາະຈົນມືດ ຈົນ ບໍ່ຮູ້ເລີຍຫຳ ໄລ່ກາງບ້ານ ຕາເວັນຕົກດິນກໍຍັງບໍ່ມາເຮືອນເນາະ ພໍ່ຄອມ ກາງຄືນກໍໄປ ກາງຄືນກໍເຍືອງໄຟໄປ ຫາເລາະເຮືອນຄົນນະ ໃຕ້ໄຟເຮືອນເຂົາ ເຖົ້າລວຍ ກາງຄືນກໍບໍ່ໄດ້ຢູ່ໃຕ້ເຮືອນ ເອີ ໃຕ້ໄຟເລາະເຮືອນຄົນ ຫຳ ຫຳ ຍາມກາງເວັນແນວນີ້ກໍຊິໄດ້ຢູ່ເຮືອນເປັນພະໄນ ຊິພໍກິນເຂົ້າແລ້ວຕິ ກິນເຂົ້າກໍຮອດບໍ່ອີ່ມແລ້ວນຳລູກນະ ມີນ້ຳກິນຈັ່ງໃດຢູ່ ມີນ້ຳກິນລູກ ນ້ຳກິນມາເຮືອນ ຈະຍ່ຽວບໍ່? ໄປຍ່ຽວພຸ້ນ ໄປຍ່ຽວບໍ່? ລົງຊານພຸ້ນ ໄປຍ່ຽວ ໄປຍ່ຽວແລ້ວເປັນລົງຊານເດີລູກ ເຮືອນຄືເຮືອນໄມ້ຊັ້ນດຽວແບບໂບຮານບໍ່ ຍ່ຽວ ເອີ ຍ່ຽວລົງ ຍ່ຽວລົງຊານ ເອີ ເອີ ໄປຊົມຍ່ຽວ ແຊບບໍ່ຫຳ ໄກ່ ອັນປີ້ງໄກ່ຫຼັກ 35 ເອົາກິນ ມື້ວານນີ້ກໍໄປຟ້ອນເຫື່ອແຕກເຫື່ອແຕນມາ ແລ້ວບໍ່ກິນຮອດເຂົ້າແລງ ນອນບັດລະຫງ່ອງ ເມື່ອຍ ເດ້ ໄປຟ້ອນ ໄປຟ້ອນ ໄປຟ້ອນນີ້ນະຫຳ ບຸນນະບໍ່ ບຸນຜ້າປ່າວານນີ້ ເອີ ໄດ້ເງິນ 20 ບາດ ແມ່ ໄດ້ຕິບ 20 ບາດ ໃຄກໍເກັບຂີ້ງົວໄດ້ເນາະຫຳ ເກັບຂີ້ງົວເພື່ອຊິໄດ້ເງິນ 20 ບາດເນາະ ໂອ້ຍ ບໍ່ໄດ້ທຳມະດາເດີ ສາວນາງມາກັບອັນອີຕາໝານສອງຄົນ ສາລາມີເພິ່ນບໍ່ໄດ້ມານຳປີນີ້ ຕິດທຸລະ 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 ເລີຍບໍ່ໄດ້ມາ ແຕ່ອາມານກັບສາວນາງມາເນາະ ຫຼານກໍຈົນຊິເປັນບ່າວແຫຼະ ຈັ່ງໄດ້ມາຢາມປີນີ້ ປີໜ້າກໍມາຢາມອີກ 2 ປີປາຍຈັ່ງໄດ້ມາຢາມເທື່ອໜຶ່ງ ເອີ ເປັນໄດປາແດກຍີ່ຫໍ້ນີ້ແຊບຢູ່? ໝາກແຈ່ວເນາະ ເອົາໝາກເກືອ ເຕັງນະສະອອນຢູ່ ແຈ່ວໝາກພິກດິບ ແຕ່ວ່າເຕັງນີ້ຍອມ ເອີ ອັນນີ້ກໍນອນຄັກແນ່ນີ້ນະ ນີ້ ໂອ້ຍ ຄຳຮູ້ໄດ໋ ເຮີ້ຍ ບໍ່ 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 ເສຍພະລັງງານ ແລ່ນ ແລ່ນຢູ່ ແລ່ນເບິດມື້ເບິດເວັນຢູ່ຫັ້ນນະ ຫ້ອງນອນ ນອນຕື່ນຈັ່ງໄດ້ໄປເນາະພໍ່ຄອມ ວ່າຈັ່ງມາໃສ່ເຕັມທີ່ ເບິດພະລັງງານບໍ່ລວຍ ເພື່ອມາຮອດເຮືອນ. ເອົາ ສົມມາພາຄວນ ພີ່ນ້ອງເອີຍ ມື້ນີ້ກໍອົບອຸ່ນຫຼາຍ ເອື້ອຍກັບຫຼານມາຢາມແມ່ເຖົ້າ ຢາມເຖົ້າແມ່ ເຖົ້າແມ່ກໍມາກິນເຂົ້ານຳລູກນຳຫຼານມື້ນີ້ ເຄືອອ່ອນເດ້ ເຖົ້າແມ່ກໍຊິນອນລົມລູກສາວຢູ່ເບິດຄືນບໍ່ຈັກ ມື້ແລງນີ້ດີໃຈແຮງ ຢ້ານນອນບໍ່ຫຼັບຊ້ຳບໍ່ຈັກ ຖາມກັນສຸດຕັ້ງສຸດຕັ້ງກໍບໍ່ຈັກ ມື້ແລງນີ້ ຫາກລູກສາວຊິລົມນຳຢູ່ບໍ່ ຂີ່ລົດມາເບິດມື້ ຊິບໍ່ສະຫຼົບເປັດຊະບໍ່ນະໝານ ແວກໆເລີຍບໍ່ຄອມ ເອົາ ຄລິບວິດີໂອນີ້ກະ ລາພີ່ລານ້ອງໄວ້ສ່ຳນີ້ເດີພີ່ນ້ອງ ພົບພໍ້ກັນຄລິບໜ້າເດີ ສຳລັບຄລິບນີ້ ສຳບາຍດີ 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 ຕາຄອມ ຫາອັນກິນແຕ່ປີກໄກ່ກັບໜັງໄກ່ບໍ່ຄອມ. ອາຫານການກິນ ໂຫ ແຈ່ວໝາກພິກດິບ ສາວນາງເພິ່ນອັນກິນກັບໝາກເຂືອ ປີ້ງໄກ່ ສຸດແຊບເລີຍມື້ນີ້ ພາເຂົ້າແລງ. ຮ້ອງເພງ.